ຄລິບນີ້ຊິພາທຸກຄົນໄປບ້ານໜອງເດີດ ເມືອງອາດສະພອນ ແຂວງສະຫວັນນະເຂດ ເປັນງານບຸນປະເພນີບຸນບັ້ງໄຟຂອງຊົນນະບົດເຮົາ ໄປເບິ່ງນຳກັນເລີຍ. ຮອດບ້ານໜອງເດີດແລ້ວ ຕອນນີ້ກະເພິ່ນເກັບປີ້ ອັນນີ້ກະສະຕິກເກີເນາະ 30 ພັນກີບ ພໍ່ແມ່ພີ່ນ້ອງ. ນີ້ເປັນ ປົກກະຕິນະເອີ້ນວ່າຕິດດອກໄມ້ເນາະ ບໍ່ ຕິດດອກໄມ້ກໍຕ່າງຫາກ ຕ່າງຫາກບໍ່? ໂອ້ ທາງໜ້າອີກ ມີທາງໜ້າ. ເຈົ້າ ເຈົ້າ. ນີ້ຢູ່ທີ່ບ້ານໜອງເດີດ ເມືອງອາດສະພອນ ແຂວງສະຫວັນນະເຂດ. ຂ້ອຍມາບຸນອີກແລ້ວພີ່ນ້ອງ ເປັນບຸນໃຫຍ່ຄືເກົ່າ ເປັນບຸນໃຫຍ່ ບຸນປະຈຳປີ ບຸນຫຼວງ ແລ້ວກະບຸນພະເວດພ້ອມໃດ໋ ພິເສດມີບຸນພະເວດນຳ ແລ້ວກະມີຫຼາຍສິ່ງຫຼາຍຢ່າງໃຫ້ເຮົາເບິ່ງ. ດຽວຂ້ອຍຊິ ເຮົາໄປພຸ້ນລະ ເພິ່ນມາຫຼາຍແລ້ວ ຕອນນີ້ກໍ 11 ໂມງ 12 ໂມງແລ້ວ ຍາຄູເພິ່ນກໍສັນເຂົ້າ. ຮ້ອນ ເວົ້າເວົ້າເລີຍ ຮ້ອນນີ້ ປ້າ ຄັນແມ່ນແບບມືດແດ່ໜ້ອຍໜຶ່ງນີ້ແຮ່ງພໍດີ. ອັນນີ້ກໍຊິເປັນເສດຖະສັດປັດຈະມອດເພິ່ນ ພີ່ນ້ອງ ກໍເຮັດອ້ອມຫໍແຈ້ງພີ້ລະ ເຕັມຫໍແຈ້ງທັງສີ່ດ້ານເລີຍ ສີ່ດ້ານສີ່ຂ້າງພຸ້ນ ຄືພະເວດເພິ່ນເອີ້ນວ່າ ມີຫອກມີດາບ. ຕອນນີ້ເພິ່ນກຳລັງເຫາະແຕ່ບ່ອນກົດ ບ່ອນສົງ ແລ້ວເພິ່ນກໍກຳລັງຊິຍ່າງຂຶ້ນຫໍແຈ້ງ ພໍ່ແມ່ພີ່ນ້ອງ ເອົາຕົນຍາດໂຍມ ເຂົາກໍດຽວປ້ອນຖົງປ້ອນຍາມ ແລ້ວກະຄູບາອາຈານເຮົາກໍຊິໄດ້ຍ່າງເຂົ້າໃນພຸ້ນລະ ໃນຕາມຄວາມເຊີນ. ບາງຄົນກໍນອນເພື່ອເຢບແອວ ຜູ້ເລີເຈັບແອວເຈັບ ຜູ້ເລີກະຄູບາອາຈານເພິ່ນໄດ້ເຢບແອວເຢບວ່າຊິໄດ້ຫາຍພະຍາດໂລຄາ. ອີກຢ່າງໜຶ່ງກະຍ້ອນຄວາມສັດທາ ຄວາມເຫຼື້ອມໃສຂອງຊາວພຸດທະສາສະນິກະຊົນ ຈົນໄດ້ຍອມໃຫ້ເພິ່ນໄດ້ເຢບ. ໄຫຼມາເທມາເດີ 200,000 ເດີ. ສາທຸ ລົງໄປລົງ ສາທຸ. ເຂົາດຣາມາລະ ດັງ ດຣາມາ ຖ່າຍຕອນເຂົາກິນກໍຖ່າຍ ແລ້ວຄອມເມັນນັ້ນນະ ໂອ້. ເອົາ ຊາວບ້ານກ່ອນ ສີ່ບົດຟ້ອນສຸດທ້າຍໂຕນີ້ເນາະ. ເຈົ້າ ສຳລັບບົດຟ້ອນທີ່ຟ້ອນໄປແລ້ວ ຢ່າຟ້າວໄປເສີເລີ ສຳລັບຫົວໜ້າທີມເດີ ລໍຖ້າກ່ອນເນາະ. ນ້ອຍມາໃນບົດຟ້ອນລຳຜູ້ໄທ ລຳຜູ້ໄທເມືອງວັງເນາະ. ເອົາ ຂໍຮຽນເຊີນຮັບຊົມພາບເບິ່ງນຳກັນ ນະ ບັດນີ້. ເພິ່ນແຕ່ງກາຍມາໃນຊຸດຜູ້ໄທ. ໂດຍ. ຄືຂະບວນແຫ່ພະເວດເຮົາເມືອງເດີ ພໍ່ແມ່ພີ່ນ້ອງເດີ. ມີຊ້າງ ມີມ້າ ນີ້ຊ້າງ. ຂະບວນແຫ່ພະເວດເຮົາເມືອງ ມີຊ້າງ ມີມ້າ ອອກຕົນຍາດໂຍມ ແລະ ບໍລິຂານ ບໍລິວານ ເສນາອາມາດ. ນີ້ກະຖ້າ ພາດຽວຖ້າຢູ່ທາງນີ້ແຫຼະ ເຕັມເລີຍນີ້ ພໍ່ແມ່ພີ່ນ້ອງ. ໂຕຊ້າງ ໂຕມ້າ ມີແຕ່ເງິນທັງໝົດ ເພິ່ນຕິດເຕັມໆຢູ່. ຄັນຜູ້ເລີໄດ້ເທດ ແລ້ວກະຖືກການເລີກ ການເລີກ ແລ້ວກະເພິ່ນກະຊິເຄນມ້າ ເຄນຊ້າງ ຖືວ່າປິດເອົາເງິນນັ້ນເປັນປັດໄຈຫັ້ນ ເຄນໃຫ້ເພິ່ນເປັນໂຕເລີຍໄດ໋. ຂະບວນແຫ່ຄ້ອງແຫ່ກອງກະມານຳຫຼັງ ໂອ້ ຖືວ່າ ປູ້ ຫຼາຍເດ້ ພໍ່ແມ່ພີ່ນ້ອງ ປູ້ ທາງຫຼັງ ປູ້ ເກືອບ 100 ແມັດ ປູ້ ຍັງບໍ່ທັນມາໝົດຢູ່ທາງຫຼັງ ສາຍຍືດໆ ໂອ້ ສຽງກອງບຶ້ມໆຢູ່. ປ້າດ ຄົນກຳລັງມາ ຫຼາຍຜູ້ຫຼາຍຄົນອີ່ຫຼີ ອັນນີ້ ໂອ້ ພໍລະເມີຍຖ້າ ພໍ່ແມ່ພີ່ນ້ອງ ພາດຽວເຮົາມາຖ້າທາງໃນພີ້ ເພື່ອຊິໄດ້ເຊີນພະເວດເຮົາມາ. ມັນຮ້ອນແຮງ ເຮົາກໍເລີຍພາດຽວເຮົາມາລັດຖ້າຢູ່ກາງເຄິ່ງທາງ. ນີ້ກຳລັງແຫ່ເຮົາວັດ ພໍ່ແມ່ພີ່ນ້ອງ ຄົນເປັນຄົນເລີຍ ໂອ້ ໂທ້ ໂອ້ ທາງເຮົາວັດນະ ເຮົາຈົນໄດ້ແບບຂໍຍ່າງເຮົາ ຄືເພາະຄົນຫຼາຍ. ເປັນຂັນເຂົ້າຕອກດອກໄມ້ ປົກກະຕິນະເຂົ້າຕອກ ແຕ່ວ່າສ່ວນຫຼາຍແຫຼະເພິ່ນກະເອົາເປັນເຂົ້າສານ ແລ້ວຄຸມື້ນີ້ມາແຫ່ ມາເຫັນມີເຂົ້າຕອກດອກໄມ້ມາຫວ່ານ ແຕ່ລະຄູ່ແຕ່ລະຄົນກໍມີຂັນມີໂອ ແລ້ວກໍມີເຂົ້າຕອກດອກໄມ້ ແລ້ວກໍຕອນແຫ່ກໍເພິ່ນກໍຫວ່ານ ຫວ່ານບູຊາຫັ້ນແຫຼະເດ້. ແຕ່ວ່າດຽວນີ້ເປັນເຂົ້າສານ ຄືຊິແມ່ນເພິ່ນກໍຂີ້ຄ້ານບໍ່ ຫຼືແນວເລີ. ໂອ້ ຄັນແມ່ນເອົາມາເຊີດຽວນີ້ກໍແຕ່ລະໂອ ແຕ່ລະໂອນີ້ກໍໄດ້ຫຼາຍສອບເຕີບໄດ໋ນີ້. ຫວ່ານ ຫວ່ານເຮັດແນວເລີ ອີເບະ ອັນຫວ່ານເຂົ້ານີ້. ຈັກແຫຼະ ມີກໍມີຈັກ ມີຈັກ ເພິ່ນພາຫວ່ານລະຫວ່ານເນາະ ພາຫວ່ານ ຫວ່ານເຂົ້າຕອກດອກໄມ້ ເພິ່ນເວົ້ານັ້ນນະ. ໂດຍ ຫວ່ານເຂົ້າຕອກດອກໄມ້. ຫວ່ານຈົນແລ້ວພຸ້ນແຫຼະເນາະ ຈົນເບິດ.